ສະບາຍດີພີ່ນ້ອງ, ນີ້ຈະແມ່ນໜ້າຕາລາບແຊບຕຳລັບຫຼວງພະບາງເດີພີ່ນ້ອງເອີຍ. ລາບມະເຂືອເດີພີ່ນ້ອງ, ລາບດຳໆ ດຳແຕ່ແຊບ. ໃຜເຄີຍຊີມເດເນາະ, ຜູ້ໃດມາທ່ຽວຫຼວງພະບາງກໍຈະໄດ້ຊີມເນາະ. ຂັ້ນຕອນໃນການທຳລາບພີ່ນ້ອງເອີຍ ກໍຕ້ອງມີມະເຂືອພີ່ນ້ອງ. ມະເຂືອນີ້ເຮົາກໍຈະຕັດຄວັນອອກ ແລ້ວກໍຈະມາເຜົາເນາະ, ມາເຜົາໃຫ້ສຸກ ໃຫ້ດຳໆຫັ້ນນະພີ່ນ້ອງ, ໃຫ້ດຳແບບນີ້ເລີຍໄດ໋ພີ່ນ້ອງເອີຍ. ໃຫ້ດຳໆແບບນີ້ ແລ້ວເຮົາກໍຈະເອົາມາປະໄວ້ໃຫ້ມັນເຢັນເນາະ, ແລ້ວເຮົາກໍມາກຽມເຄື່ອງຫອມພີ່ນ້ອງ. ໃສ່ລາບນີ້ກໍຈະມີຫຼາຍຫອມເດ້ພີ່ນ້ອງ, ຫອມບົວ ຫອມທຽມ ຫອມປ້ອມ ຫອມກຳ ຫອມລາບພີ່ນ້ອງ, ຜູ້ໃດມີອັນໃດກໍໃສ່ອັນນັ້ນເນາະ. ນີ້ກໍຈະເປັນຜັກກັບເດີພີ່ນ້ອງ, ກໍຈະມີສະຫຼັດ ສະຫຼັດເອີຍ ໃບຫຍົມເອີຍ ພີ່ນ້ອງເອີຍ, ເຮົາກໍຈະມາເອົາມາລ້າງ ແລ້ວກໍມາຈັດລຽງແບບນີ້ແຫຼະພີ່ນ້ອງ. ນີ້ກໍຈະເປັນເນື້ອເນາະ, ມື້ນີ້ກໍຈະທຳລາບເນື້ອໄກ່ພີ່ນ້ອງເອີຍ. ເນື້ອນີ້ເຮົາກໍຈະມາຟັກໆໆ ໃຫ້ເປັນຊິ້ນເລັກໆ ພີ່ນ້ອງ. ເຄື່ອງຫອມເຮົາກໍຈະມາຊອຍເປັນຕອນໝຸ່ນໆ ແບບນີ້ແຫຼະພີ່ນ້ອງເອີຍ. ໃສ່ແກງເຮົາກໍໃສ່ເອົາເຫັດອັນນະໃຫຍ່ເນາະ, ໃສ່ລາບເຮົາກໍເຫັດນ້ອຍໆ ລະອຽດ. ອັນນີ້ກໍຈະເປັນແຈ່ວເດີພີ່ນ້ອງ, ເພາະວ່າມື້ນີ້ມີງານໜ້ອຍໜຶ່ງເນາະ, ມີງານອອກກຳເດືອນ ກໍໄດ້ຈັດຫ້າງຫາເນາະ, ຫ້າງຫາກະກຽມເຄື່ອງຢູ່ເຄື່ອງກິນ ເພື່ອວ່າຮັບຕ້ອນຜູ້ທີ່ເພິ່ນມາຮ່ວມງານມັດແຂນເດ້ພີ່ນ້ອງ. ຊີ້ນທີ່ຈະ ຫຼັງຈາກເຮົາຟັກແລ້ວ ແລ້ວຊີ້ນນີ້ເຮົາກໍຈະເອົາມາຂົ້ວພີ່ນ້ອງເອີຍ, ມາຂົ້ວໃຫ້ສຸກເນາະ, ແລ້ວກໍຈະມາເບີຍໄວ້ນະກະລະມັງໃຫຍ່ໆ ຊີ້ໄດ໋ພີ່ນ້ອງ. ສ່ວນມະເຂືອທີ່ວ່າເຮົາເຜົາແລ້ວ ແລ້ວເຮົາກໍຈະມາຕຳ ຕຳໃຫ້ໝຸ່ນໆ ພີ່ນ້ອງ. ອັນນີ້ຍັງບໍ່ທັນໝຸ່ນດີເທື່ອພີ່ນ້ອງເອີຍ, ຄຳຫຼ້າຈະຕ້ອງໄດ້ຕຳອີກຕື່ມ ເພື່ອວ່າ ຖ້າວ່າມັນແທ້ໆ ໃຫ້ແກ່ນມັນແຫຼກໝົດພຸ້ນແຫຼະພີ່ນ້ອງ ຈຶ່ງລະອຽດດີເນາະ. ແຕ່ວ່າອັນນີ້ເຮັດຫຼາຍເນາະ, ເຮັດເປັນຈຳນວນຫຼາຍນີ້ອາດຈະຕຳບໍ່ລະອຽດປານໃດເດີພີ່ນ້ອງ. ສ່ວນຊີ້ນທີ່ວ່າເຮົາຂົ້ວສຳເລັດ ເຮົາກໍຈະເອົາມາໃສ່ແອ່ງ ແລ້ວກໍຈະມາຄົນໆໆ ເພື່ອໃຫ້ເຢັນເນາະພີ່ນ້ອງ. ອັນນີ້ກໍຈະເປັນທີມງານທີ່ວ່າຫ້າງຫາກະກຽມ ເປັນຖ້ວຍເປັນບ່ວງ ເພື່ອວ່າຈະໃສ່ແກງບໍ ລາບບໍ ຍຳຜັກບໍ ແຈ່ວສົ້ມ ເອາະຫຼາມ ປະມານນີ້ແຫຼະພີ່ນ້ອງ. ອາຫານການກິນມີຫຍັງເຮົາກໍກຽມຕາມນັ້ນເນາະ. ລາບນີ້ເຮົາກໍມາຄົນແລ້ວໄດ໋ພີ່ນ້ອງເອີຍ. ຫຼັງຈາກຂົ້ວຊີ້ນແລ້ວ ເຮົາກໍມາຕຳໃສ່ມະເຂືອ ແລ້ວກໍໂຍນໃສ່ກະລະມັງແບບນີ້ເດ້. ເຮົາກໍຈະມາຄົນຄຸກເຄົ້າໃຫ້ເຂົ້າກັນເນາະພີ່ນ້ອງເນາະ. ຜັກຫອມກໍກຽມພ້ອມ, ເຄັມກໍເອົາໃສ່ ແປ້ງນົວໃສ່ຊັ້ນແຫຼະພີ່ນ້ອງເອີຍ ເພື່ອວ່າບໍ່ໃຫ້ມັນ ອີວ່າຈັ່ງໃດ ໃຫ້ໄດ້ລົດຊາດທີ່ພໍດີຫັ້ນນະເນາະ. ກໍທຳແລ້ວກໍຊີມໄປນຳພີ່ນ້ອງເອີຍ. ອັນນີ້ຈະເປັນລາບມະເຂືອ ລາບທີ່ວ່າຜູ້ໃດມາຫຼວງພະບາງນີ້ກໍຈະໄດ້ກິນເດ້ພີ່ນ້ອງ. ອັນນີ້ກໍເປັນອາຫານຕົ້ນຕຳລັບເນາະ ເຊັ່ນອີ່ພໍ່ອີ່ແມ່ເພິ່ນເຄີຍເຮັດວ່າລາບມະເຂືອ ລາບຫຼວງພະບາງ. ມີແຕ່ຄົນຫຼວງພະບາງແຫຼະທີ່ຮູ້ດີວ່າມີຫຍັງແດ່. ລາບນີ້ເຮົາກໍຈະມີຫຼາຍແບບພີ່ນ້ອງ, ລາບອາດຈະມີລາບສອງເຄື່ອງແດ່ເນາະ. ອັນນີ້ຈະເປັນລາບມະເຂືອ ລາບເຄື່ອງດຽວພີ່ນ້ອງ. ອັນນີ້ກໍຈະເປັນຜັກກັບ ຫຼືວ່າເຄື່ອງທີ່ວ່າເຮົາກຽມໄວ້ໃສ່ພາຖີ່ ເພື່ອວ່າຮັບຄົນ ຕ້ອນຮັບແຂກທີ່ວ່າມາຮ່ວມງານຫັ້ນແຫຼະພີ່ນ້ອງ. ອັນນີ້ຈະເປັນຜັກກັບເນາະ ຜັກກັບລາບນີ້ເດີພີ່ນ້ອງເອີຍ. ກໍຈະມີສະຫຼັດເອີຍ ໃບຫຍົມເອີຍ. ອັນນີ້ຈະເປັນຊີ້ນ ຄຳຫຼ້າກໍຖ່າຍໄວໂພດ ກໍເລີຍວ່າພາກບໍ່ທັນພີ່ນ້ອງ. ອັນນີ້ກໍຈະເປັນທີມງານແມ່ຄົວເດີ. ນີ້ກໍຈະເປັນເມຍຜູ້ໃຫຍ່ບ້ານພີ່ນ້ອງເອີຍ ເມຍຜູ້ໃຫຍ່ບ້ານຢູ່ ແຕ່ວ່າຜູ້ນ້ອຍເນາະ. ຜົວເພິ່ນເປັນຜູ້ໃຫຍ່ບ້ານ ແຕ່ວ່າເມຍຜູ້ນ້ອຍພີ່ນ້ອງ ແຕ່ວ່າໃຈດີເດ້ເພິ່ນວ່າ. ອັນນີ້ຈະເປັນທີມງານແມ່ຄົວທີ່ວ່າຄອງຖ້າ ແຕ່ວ່າຖ້ວຍບ່ວງພ້ອມ ແລ້ວກໍແມ່ນໄດ້ຕັກພ້ອມໄດ໋ພີ່ນ້ອງເອີຍ, ຕັກໃສ່ຖ້ວຍ ແລ້ວກໍຈະແພັກເນາະ ເພື່ອວ່າໃຫ້ມີຄວາມສະອາດເດ້. ອັນນີ້ກໍຈະແມ່ນສຳລັບຜູ້ຄົນທີ່ວ່າມັກໝາກແຄນພີ່ນ້ອງ, ບໍ່ຮູ້ວ່າທາງຝັ່ງນັ້ນເພິ່ນເອີ້ນວ່າຈັ່ງໃດ ໝາກແຄນ ໝາກທີ່ວ່າເອົາໃສ່ແລ້ວມັນຄືນໆຫັ້ນນະພີ່ນ້ອງ. ກໍເລີຍວ່າໄດ້ເອົາມາປຸງໃສ່ບ່ອນໜຶ່ງອີກຕ່າງຫາກ ເພື່ອວ່າໃຫ້ເພິ່ນ ໃຫ້ໄດ້ລົດຊາດໝາກແຄນ ຄືລົດຊາດຂອງເຮົາກິນເສສວນຫັ້ນນະພີ່ນ້ອງ. ເອົາໝາກແຄນຕົວນັ້ນແຫຼະ ໝາກມາດໝາກແຄນແຫຼະ ມາຄົນໃສ່ນະພີ່ນ້ອງ. ເພິ່ນມັກເດ້ພີ່ນ້ອງ. ຄຳຫຼ້າກໍ ເອົາມາ ຊິເອົາໃສ່ລອງເບິ່ງ, ໃສ່ແລ້ວກໍຕ້ອງໄດ້ຄົນເດ້, ຖ້າບໍ່ຄົນມັນກໍບໍ່ເຂົ້າເຄື່ອງເນາະ. ຄົນໄປຄົນມາຊັ້ນແຫຼະ ເພິ່ນວ່ານະ, ຍິ່ງຄົນຍິ່ງຂຶ້ນບາດນີ້. ເຮົາຍິ່ງ ອັນນ່າ ຄົນໄປຄົນມາ ເຮົາຕຳແຫຼກໆ ແລ້ວແຮງຂຶ້ນບາດນີ້ພີ່ນ້ອງ. ລາບອັນນີ້ນະ ຖ້າເຮົາຕຳແຫຼກສ່ຳໃດແຮງຂຶ້ນສ່ຳນັ້ນ. ນີ້ກໍຈະເປັນແກງພີ່ນ້ອງ, ແກ ແກງນີ້ກໍຈະເປັນແກງພິເສດໜ້ອຍໜຶ່ງ ອັນນີ້ນະ ອັນນີ້ຈະເປັນແກງປາ ເພາະວ່າກໍມີຫຼາຍແນວກິນໃຫ້ເລືອກຢູ່ເນາະ ກໍມີລາບ ມີແກງ ມີຍຳສະຫຼັດ. ອາຫານການກິນກໍມີຫຼາຍຢ່າງໃຫ້ເລືອກກິນເດີພີ່ນ້ອງ ມີຍຳສະຫຼັດ ມີລາບ ມີແກງ ມີແຈ່ວ ມີປີ້ງປາເນາະພີ່ນ້ອງເນາະ. ຄຳຫຼ້າກໍມາກິນກັບເພື່ອນພີ່ນ້ອງ ກໍຈະເປັນບັນດາພໍ່ສ່ຽວແມ່ສ່ຽວ ມາກິນຊຸມກັນ ງານອອກເດືອນເດ້. ຄລິບນີ້ກໍຂອບຄຸນທີ່ໃຫ້ກຽດຕິດຕາມຮັບຊົມເດີພີ່ນ້ອງ ເປັນການເຮັດລາບຕຳລັບຫຼວງພະບາງເນາະ. ຖ້າຖືກໃຈກໍກົດໄລກົດແຊເປັນກຳລັງໃຈໃຫ້ຄຳຫຼ້າເດີ. ບາຍບາຍ.